ອີດ້ອຍພັດທະນາ ມັນໝົດສະໄໝແລ້ວ, ບໍ່ມີໃຜແລ້ວຊິຢາກໄດ້ຜົວຄົນໄທ. ໄດ້ຜົວໄທຢູ່ກັບໝາດີກວ່າ. ມັນເລື່ອງຂອງເຈົ້າ, ຂ້ອຍຊິເອົາ. ເຈົ້າບໍ່ເອົາເຂົາ ຫຼືເຂົາບໍ່ເອົາເຈົ້າ? ສຳລັບຂ້ອຍ ຂ້ອຍເອົາ, ເພາະຂ້ອຍຢາກຢູ່ໃນຄວາມຈະເລີນ. ແລ້ວຂ້ອຍກໍຮັກປະເທດເຂົາ, ປະເທດເຂົາໄປໃສມາໃສສະດວກສະບາຍ, ມີແຕ່ຄວາມຈະເລີນ. ເອົາຜົວຄົນໄທ, ທຳມາຫາກິນສະດວກສະບາຍ, ມີງານມີການໃຫ້ເຮັດ. ແລ້ວຄົນໄທເຂົາກໍຮູ້ຈັກທຳມາຫາກິນ, ແຕ່ປະເທດເຮົາສ່ວນຫຼາຍມີໜ້ອຍແຮງທີ່ທຳມາຫາກິນໄດ້, ສ່ວນຫຼາຍແລ່ນເຂົ້າແຕ່ຢຳ ໜ້ອຍແຮງຊິມີ. ແຮງດີແຖວບ້ານຂ້ອຍ ມີແຕ່ຢາດິບຂຶ້ນມາ 10 ກວ່າປີ ຢາໃບກະທ່ອມແຫຼະ. ດຽວນີ້ແຮງຄັກ, ບໍ່ທໍ່ແຕ່ຜູ້ຊາຍ ຜູ້ຍິງກໍເປັນ ເພາະສາເຫດນີ້ ຂ້ອຍຈັ່ງບໍ່ຢາກລົມຜູ້ບ່າວແຖວບ້ານເຈົ້າຂອງ. ຖ້າຂ້ອຍລົມ ຂ້ອຍລົມໄກໆໄປເລີຍ ແລ້ວກໍຕ່າງປະເທດໄປເລີຍ. ຂ້ອຍບໍ່ລົມໄດ໋ຜູ້ບ່າວແຖວບ້ານ. ຄວາມຄິດເຈົ້າຕ່ຳຕົມແຮງ, ຄິດໄດ້ສ່ຳນີ້ບໍ? ກໍເບິ່ງໜ້າຕາກໍເຮັດຄືຄົນໂບລານຕັ້ງແຕ່ຍຸກ 90 ພຸ້ນລະ. ຂ້ອຍເຂົ້າໄປເບິ່ງນະ. ຈັ່ງພໍແລ້ວ ຈັ່ງບໍ່ພັດທະນາສະໝອງຈັກເທື່ອເນາະ. ໂບລານແຮງ ຍຸກ 90 ຕັ້ງແຕ່ຍຸກ 90 ພຸ້ນລະ. ຂ້ອຍເຂົ້າໄປເບິ່ງນະ. ຈັ່ງພໍແລ້ວ ຈັ່ງບໍ່ພັດທະນາສະໝອງຈັກເທື່ອເນາະ. ໂບລານແຮງ ຍຸກ 90. ຂໍອະນຸຍາດຄລິບສາວລາວຜູ້ນີ້ເນາະ, ນ້ອງສາວຄົນນີ້ກໍແລ້ວກັນເນາະ, ນ້ອງຕອບຄຳຖາມທີ່ມີຄົນມາຄອມເມັນເນາະ, ສະເພາະຄົນທີ່ຄອມເມັນກໍແລ້ວກັນນະ. ຄັບຜົມ. ເຂົາບອກວ່າເອົາຜົວຄົນໄທນະ ເໝືອນດ້ອຍຄ່າເນາະ, ເໝືອນດ້ອຍຄ່າແຫຼະ ຈາກຄລິບວິດີໂອທີ່ເຮົາເວົ້າເດ້. ອັນນີ້ກໍຄືໄດ້ວ່າຄົນລາວເນາະ, ສາວລາວທີ່ເຮັດງານໃນເມືອງໄທ ຄິດເຫັນຈັ່ງໃດເນາະ ຖ້າເມື່ອມີຄົນມາຄອມເມັນແບບນີ້ ລັກສະນະຄຳເວົ້າແບບນີ້ ໃນນາມທີ່ບ່າວໂບເອງເນາະ ບ່າວແຈັບ ຄັບ ມີເມຍເປັນຄົນໄທ ນັ້ນອາດຈະມີສ່ວນຄ້າຍໆກັນເດ້. ຄັບ. ອັນນີ້ຢາກຈະສະແດງເຫັນໃຫ້ເຖິງວ່າ ການທີ່ໄປດ້ອຍຄ່າຄົນອື່ນກໍແລ້ວກັນເນາະ. ຄັບຜົມ. ຖ້າບໍ່ໃຫ້ເອົາຜົວຄົນໄທ ບ່າວແຈັບ ຊິໄປໃຫ້ເອົາຜົວຄົນປະເທດໃດລະ ບ່າວແຈັບ? ຄືສຳລັບບ່າວແຈັບເນາະ ບາງຄົນອາດຊິມອງວ່າເອົາຜົວຄົນຈີນບໍ? ໂອ້ໂຫ. ບາງຄົນອາດຊິມອງວ່າ ທັງໆທີ່ຈີນກໍຖືກຫຼອກ ແຕ່ບໍ່ຮູ້ນະ ຄວາມໝາຍຂອງຄົນທີ່ມາຄອມເມັນນີ້ຕ້ອງການຫຍັງເນາະນະ. ແຕ່ນ້ອງກໍຊິຕອບໄປໃນ ຕອບສະເພາະຄົນຄອມເມັນນະ ບໍ່ເວົ້າເນາະ. ສະເພາະຄົນຄອມເມັນ. ເພາະວ່າເຮົາບໍ່ຂໍອະນຸຍາດລວມແລ້ວກັນເນາະ. ບໍ່ຂໍອະນຸຍາດລວມ. ມັນກໍມີທັງຄົນດີຄົນບໍ່ດີແຫຼະທຸກຄົນເນາະ. ສຸດທ້າຍກໍມີທັງຄົນດີທັງບໍ່ດີແຫຼະ. ຈະ 90 ຫຼື 80 ຕົງນັ້ນກໍບໍ່ຢາກໃຫ້ລວມອີກນະ. ເພາະວ່າ 90 ມັນຈະຢູ່ກັບ 90 ກັນນະ. ໂອ້ ບ່າວໂບກໍ 90 ກັນນະ. ແມ່ນ. ຍຸກມະນຸດຍຸກ 90 ເນາະ ແຕ່ວ່າຈະບໍ່ລົງບໍ່ລາວ ບ່າວແຈັບກໍ 90 ຫຼືວ່າ 10 0 ກໍຢູ່ທີ່ປະເທດໄທນະ. ແມ່ນ. ແຕ່ເພາະສະນັ້ນກໍຄືຄົນທີ່ຄອມເມັນຄືມາຢຽດກ່ອນ. ນ້ອງກໍອາດຢາກມີເຈດຕະນາຢາກຕອກໜ້າຄົນທີ່ຄອມເມັນເນາະນະ ວ່າຄືເຈົ້າຄືຄິດແບບນີ້ ແລ້ວການໃຊ້ຄຳວ່າເອົາມາດີກວ່ານີ້ ຄືເປັນສິ່ງທີ່ເປັນການຢຽດແຮງ. ໂອ້ໂຫ. ແລ້ວກໍຕ້ອງ ທີນີ້ດ້ວຍຄວາມທີ່ຕົວເອງຢຽດເນາະ ແລ້ວບໍ່ເບິ່ງ ເຂົາເອີ້ນຫຍັງ ໜັງໜ້າຕົວເອງ. ໜັງໜ້າຕົວເອງ. ຫຍັງປະມານນີ້ເນາະ. ໂອເຄແຫຼະ ບ່າວແຈັບກໍບໍ່ໄດ້ດີກວ່າດອກ ແຕ່ວ່າບ່າວແຈັບຈະບໍ່ເລືອກຢຽດໃຜແນ່ນອນ. ແມ່ນ ເນາະ. ແມ່ນໆ ການໃຫ້ກຽດກັນເປັນສິ່ງທີ່ດີນະ. ແມ່ນ. ການທີ່ບອກວ່າເອົາຜົວຄົນໄທ ຫຼືວ່າເອົາຜົວຄົນຈີນ ຄົນຫວຽດ ຄົນຢູໂຣບ ເກົາຫຼີເໜືອ ໃຊ່ ເກົາຫຼີໃຕ້ ອະໄລກໍແລ້ວແຕ່. ຄັບ. ສຸດທ້າຍແລ້ວ ເຮົາກໍເລືອກບໍ່ໄດ້ແລ້ວ ບ່າວແຈັບ. ແມ່ນ. ມັນຄືບຸບເພສັນນິວາດ. ແມ່ນ. ນະ ຄັບ ເຊື່ອແບບນັ້ນເນາະ. ແມ່ນ. ຮັກ ໄມ່ມີພົມແດນ. ກໍຄືຄັນມັນເລືອກໄດ້ ຄົນເຮົາບໍ່ອົກຫັກແຫຼະ. ແມ່ນ. ເພາະສະນັ້ນກໍຄື ສຸດທ້າຍແລ້ວຢ່າຢຽດກັນດີກວ່ານະ ບ່າວແຈັບມອງວ່າຢ່າຢຽດກັນເລີຍດີກວ່າ. ຄືບາງທີນ້ອງເຂົາອາດຈະມັກຄົນໄທ. ຖ້າມັກຄົນໄທ ມັນກໍສິດຂອງນ້ອງເດ້. ແມ່ນໆໆໆ. ຖ້າຄົນໄທເລືອກນ້ອງ ນ້ອງກໍໄດ້ ແຕ່ຖ້າຄົນໄທເຂົາເຈົ້າບໍ່ເລືອກ ນ້ອງກໍບໍ່ມີສິດໄດ້ກັນເດ້. ແມ່ນ. ເພາະວ່າບໍ່ສາມາດກຳນົດໄດ້ນະ ເຮີ້ຍ ຢາກໄດ້ຄົນໄທແລ້ວຊິໄດ້ ບໍ່ແມ່ນເດ້. ແຕ່ວ່າອາດຈະເປັນຄວາມໃຝ່ຝັນຂອງນ້ອງ. ແມ່ນ. ດ້ວຍທີ່ນ້ອງມາເຮັດງານຢູ່ປະເທດໄທເນາະ. ຄັບ. ເອົາຈັ່ງຊີ້ກ່ອນນະ ດ້ວຍຄວາມທີ່ນ້ອງດີ້ນລົນມາ ນ້ອງມອງເຫັນວ່າການທີ່ມີແຟນເປັນຄົນໄທເນີ້ຍ ໃນເມື່ອທີ່ເລືອກອາຊີບຢູ່ທີ່ປະເທດນັ້ນໆ ນ້ອງມອງວ່າມັນຈະສະດວກຂຶ້ນມາກກວ່າ. ແມ່ນ. ແຕ່ບາງຄົນອາດຈະເອົາໄປຕີຄວາມວ່າເຮົານີ້ຢາກຈະໄດ້ສັນຊາດໄທ ຢາກຈະເປັນຄົນໄທ ຢາກຈະອວຍປະເທດໄທຈົນຕົວສັ່ນ. ຍອມຮັບວ່າອວຍປະເທດໄທອີ່ຫຼີ ບ່າວແຈັບ. ຄັບ. ອວຍອີ່ຫຼີ ອວຍປະເທດໄທນະ. ຊິບອກໃຫ້ວ່ານະ ຖ້າວ່າເຮົາເປັນຄົນລາວ ຫຼືວ່າເຮົາເປັນຄົນຫວຽດ ຄົນຈີນ ຖ້າຕັດຄຳວ່າເຊື້ອຊາດອອກ ບ່າວແຈັບ. ຄັບ ຄົນຄືກັນ. ເຮົາກໍຄົນຄືກັນນັ້ນແຫຼະ. ແມ່ນ. ນະ ຄັບ. ຄົນທີ່ມີຢູ່ມີກິນນະ ກໍສາມາດເລືອກທີ່ຈະຢຽດຄົນທີ່ເຂົາບໍ່ມີຈະກິນ ບ່າວແຈັບ. ນະ. ການທີ່ມາເຮັດງານຢູ່ປະເທດໄທນີ້ ມັນເປັນເລື່ອງເສຍຫາຍບໍ່ ບ່າວແຈັບ? ໂອ້ ສຳລັບບ່າວແຈັບກໍຄື ສຳລັບຄົນທີ່ທາງເລືອກຄືປະເທດໄທ ທາງລອດຄືປະເທດໄທ ທາງເລືອກທາງລອດວ່າຊັ້ນໄປ ກໍແນ່ນອນລະເປັນສິ່ງທີ່ດີທີ່ສຸດເລີຍ. ແຕ່ສຳລັບຄົນທີ່ມີທາງເລືອກ ແລະ ທາງລອດມາກກວ່ານີ້ ກະເປັນສັກກະຍະພາບຂອງເຈົ້າຫັ້ນນະ. ເພາະສະນັ້ນ ການທີ່ເຂົາມາຢຽດຢູ່ຕົງນີ້ ມັນສຳລັບບ່າວແຈັບກັບໂບໂບແນ່ນອນແຫຼະ ເຮົາກໍຕ້ອງອອກມາເວົ້າຢູ່ແລ້ວ ເພາະວ່າເຮົາຢູ່ຕົງນີ້ ຈຸດນີ້ ແລ້ວກໍເຮົາກໍຮູ້ສຶກວ່າເຮົາສະດວກສະບາຍ ເຮົາມີຄວາມສຸກກັບການຢູ່ຕົງນີ້ ແຕ່ບໍ່ໄດ້ໝາຍຄວາມວ່າເຮົາລືມຊາດກຳເນີດເຮົານະ. ເຮົາຢູ່ຕົງນີ້ ແຕ່ວັນໜຶ່ງກໍຕ້ອງຍ້ອນກັບໄປຢູ່ບ້ານເກີດເມືອງນອນ ເພາະວ່າໃນໄວທີ່ກົດໝາຍບໍ່ຮອງຮັບໃຫ້ເຮົາເຮັດງານແລ້ວ ມັນກໍຕ້ອງກັບໄປບ້ານເຮົາຄືເກົ່າ. ແຕ່ວ່າການທີ່ຄົນຢູ່ໃນບ້ານ ສົມມຸດເຈົ້າມີທາງເລືອກ ສົມມຸດເຈົ້າເປັນເຈົ້າຂອງກິດຈະການ ຫຼືວ່າເຈົ້າຂອງທຸລະກິດຕ່າງໆ ແນ່ນອນແຫຼະ ເຈົ້າບໍ່ມີທາງທີ່ຈະເລືອກໄປເຮັດງານຄືຂ້ອຍ. ມັນສັກກະຍະພາບມັນຕ່າງກັນຕົງນັ້ນ. ກໍຄືຢາກໃຫ້ເລືອກຟັງຄວາມຄິດເຫັນຂອງເຮົາແດ່ ເລືອກຟັງເຮົາແດ່ນະ. ເຮົາກໍຊິເລືອກຟັງທຸກທ່ານຄືກັນເນາະ ຟັງຄວາມຄິດເຫັນ ຟັງຄວາມຮູ້ສຶກຂອງເຮົາແດ່. ການທີ່ມາເຮັດງານຢູ່ເມືອງໄທນີ້ ມັນເປັນເລື່ອງທີ່ເສຍຫາຍບໍ່? ບໍ່ມີໃຜດອກພີ່ນ້ອງເອີຍນະ ທີ່ບໍ່ຢາກຈະເລືອກໃນສິ່ງທີ່ດີກວ່າໃຫ້ກັບຕົວເອງ. ແມ່ນເນາະ ຄັບ. ບາງຄົນຢາກຈະເປັນກຳມະກອນ ກໍຢາກເປັນກຳມະກອນຕະຫຼອດຊີວິດບໍ່? ທຸກຄົນກໍຢາກຮຽນສູງໆ ເພື່ອຢາກໄຕ່ເຕົ້າຕົວເອງໃຫ້ຮັບລາຊະການ ໃຫ້ເປັນນາຍຄົນວ່າຊັ້ນຊະເນາະ. ກໍຖືໄດ້ວ່າມັນກໍບໍ່ຕ່າງກັນກັບຫຍັງເຮົາດອກ ໃນເມື່ອເຮົາເລືອກທາງທີ່ດີກວ່າ ຄືເຮົາໄປເຮັດງານຢູ່ປະເທດໄທແລ້ວມັນໄດ້ດີກວ່າ. ເຮົາກໍບໍ່ໄດ້ເປັນຂີ້ຂ້າຄົນໄທເດ້ ເຖິງເວລາຢຸດ 8 ໂມງເຮົາກໍໄດ້ຢຸດ ເຖິງເວລາລາໄປທ່ຽວ ລາກັບບ້ານ ເພິ່ນກໍໃຫ້ກັບ ເພິ່ນບໍ່ໄດ້ກັກຂັງດຶງໄວ້ ກອດໄວ້ ແມ່ນຄັບ ຜູກຂາຜູກໂສ້ໄວ້ເດ້. ຢາກໃຫ້ເຂົ້າໃຈແບບນັ້ນນະທ່ານຜູ້ຊົມນະ ເພາະວ່າການທີ່ເປັນລູກຈ້າງເຂົາເນີ້ຍ ກໍຖືໄດ້ວ່າທຸກຄົນນະ ຕົ້ນທຶນມັນກໍບໍ່ຄືກັນ ບໍ່ຄືກັນ ຢູ່ໃສກໍເປັນລູກຈ້າງເຂົາຄືກັນນະ. ເຮົາບໍ່ໄດ້ມອງວ່າ ຢູ່ລາວບໍ່ມີງານ ມີ ແຕ່ວ່າມັນມີໂອກາດໜ້ອຍກວ່າກັບການທີ່ໄດ້ມາເຮັດງານຢູ່ຕົງນີ້. ແລ້ວບຸກຄົນທີ່ເຂົາໄປເຮັດງານຢູ່ຢູໂຣບລະ ນັ້ນແຫຼະ ນະ ຢູ່ເກົາຫຼີລະ ຢູ່ຍີ່ປຸ່ນລະ ຄືຮັບເຂົາໄດ້ ນັ້ນແຫຼະ ຢູ່ລາວເຮົາບໍ່ມີງານບໍ່ແຈັບ? ເຮົາບໍ່ໄດ້ມອງວ່າການທີ່ເຮົາຮຽນມານີ້ຊິບໍ່ມີງານເຮັດ. ເຮົາບໍ່ເຄີຍຄິດວ່າ ເອີຍ ການທີ່ເຮົາເຮັດງານຈົບນັ້ນຈົບນີ້ ໄດ້ເງິນເດືອນໜ້ອຍກວ່າພວກເຮົາອີກ. ອັນເຮົາມອງວ່າທີ່ເຮົາໄດ້ຫຼາຍນີ້ຄືຄວາມຂະຫຍັນ. ແມ່ນ ເຂົາບໍ່ແມ່ນວ່າເຂົາບໍ່ໄດ້ຫຼາຍ ເຂົາກໍມີສ່ວນທີ່ເຂົາໄດ້ ວຽກນອກວຽກເຂົາກໍໄດ້. ເຮົາກໍບໍ່ໄດ້ເຄີຍໄປກ້າວກ່າຍບໍ່ແຈັບ? ຄັບ ແມ່ນຄັບ ບາວໂບ. ແນ່ນອນແຫຼະ ຄືຊີວິດຂອງແຕ່ລະຄົນມັນຕົ້ນທຶນຕ່າງກັນຢູ່ແລ້ວ ຢ່າງທີ່ບາວໂບບອກ ເມື່ອຕົ້ນທຶນຕ່າງກັນເນາະ ບໍ່ວ່າຊິເປັນເລື່ອງອົງຄວາມຮູ້ ຫຼືວ່າຕົ້ນທຶນທາງທຶນຊັບນະ ຫຼືວ່າຖານະຄອບຄົວຕ່າງໆເນີ້ຍ ມັນມີຄວາມແຕກຕ່າງກັນທັງໝົດເນາະ. ເພາະສະນັ້ນ ເວລາເຫັນແບບສົມມຸດວ່າແນວນ້ອງຄົນນີ້ ເຂົາອາດຈະໂພສວ່າເຂົາຢາກມີແຟນເປັນຄົນໄທ ປະມານນີ້ ເວລາຄົນທີ່ເຫັນປຸບ ເຮີ້ຍ ບໍ່ພໍໃຈ ຢາກຮ້າຍ ເໝືອນກັບວ່າ ເຮີ້ຍ ມາດ້ອຍຄ່າຄົນໃນຊາດບໍ່ ຫຼືອີ່ຫຍັງຕ່າງໆ ນ້ອງກໍເລີຍອາດຈະຕອບຄອມເມັນໄປ. ແຕ່ບ່າວແຈັບກໍຂໍແຍກກັນທຸກຄົນເນາະ ຄືນ້ອງອາດຈະບໍ່ໄດ້ເວົ້າ ຄືວ່າຂໍສະຫງວນໄວ້ສຳລັບຄົນຄອມເມັນເນາະ ກໍເລີຍຢາກບອກໃຫ້ນ້ອງ ບໍ່ແມ່ນຢາກບອກໃຫ້ນ້ອງ ກໍຢາກໃຫ້ທຸກຄົນຮູ້ວ່າ ແນ່ນອນແຫຼະ ນ້ອງອາດຈະມີອາລົມ ແລ້ວກໍຕອບຄົນນັ້ນໄປເນາະ ບໍ່ໄດ້ເວົ້າໃຫ້ຄົນລາວທັງປະເທດນະ. ຄືຄົນລາວກໍຢ່າງທີ່ບອກ ຄົນມີຄົນດີ ຄົນບໍ່ດີຕ່າງໆ ແລ້ວຄົນທີ່ຄອມເມັນ ບໍ່ແມ່ນວ່າຄົນລາວທຸກຄົນມາເຫັນອົກເຫັນໃຈຄົນທີ່ຄອມເມັນ ແລ້ວກໍໃຫ້ມາຄອມເມັນນະ. ຄືເປັນຄວາມຄິດສ່ວນບຸກຄົນຄົນນັ້ນທີ່ມາຄອມເມັນເນາະ ບໍ່ແມ່ນຄົນລາວທັງປະເທດນະ ບາວໂບ. ເຮົາຕ້ອງແຍກສ່ວນນີ້. ເພາະສະນັ້ນ ນ້ອງເຂົາກໍຕອບຄົນນີ້ໄປ ແລ້ວກໍຄົນທີ່ແບບວ່າຄິດແບບນີ້ ຢຽດແບບເນີ້ຍ ມາຈະຄອມເມັນຢຽດຄົນອື່ນ ສົມມຸດວ່າຢຽດຄົນໄທກ່ອນອັນດັບແລກ ດ້ວຍຄວາມບໍ່ພໍໃຈຄົນທີ່ເຂົາມັກຄົນໄທ. ເພາະສະນັ້ນເປັນສິດຂອງເຂົານະ ຢາກບອກຄົນທີ່ຄອມເມັນວ່າເປັນສິດຂອງເຂົາ ຖ້າເຈົ້າຫັ້ນມີທາງເລືອກແລ້ວ ເຈົ້າຕ້ອງເຫັນໃຈຄົນທີ່ເຂົາບໍ່ມີທາງເລືອກນະ ແລະກໍຕ້ອງຊື່ນຊົມໃນສິ່ງເຂົາຢາກໄດ້ ເຄົາລົບ ເອົາງ່າຍໆວ່າຊື່ນຊົມ ບາວໂບ ເຄົາລົບໃນສິ່ງທີ່ເຂົາຕ້ອງການ ເພາະວ່າສິດຂອງເຂົາ ບໍ່ແມ່ນຊິອອກມາຢຽດວ່າ ເຮີ້ຍ ເອົາຄົນໄທ ເອົາແບບວ່າ ເອົາສຸນົງສຸນັກ ເວົ້າແບບນີ້ມັນຖືວ່າສຳລັບຂ້ອຍແລ້ວ ເຈົ້າໜ້າລັງກຽດແລ້ວ ເຈົ້າໜ້າລັງກຽດແລ້ວ ເຈົ້າເວົ້າແບບນັ້ນ. ການທີ່ເຮົາອອກມາເວົ້າເນາະ ເຮົາກໍບໍ່ໄດ້ເຂົ້າຂ້າງນ້ອງ ແຕ່ມີບາງຄຳທີ່ຄຳຂອງນ້ອງອາດຈະບໍ່ໄດ້ຂະຫຍາຍຄວາມ ແມ່ນຄັບ ເຊັ່ນຄຳວ່າ ຂ້ອຍຢາກໄດ້ຜົວໄທ ຂ້ອຍບໍ່ຢາກໄດ້ຜົວລາວ ຜົວຄົນລາວ ເປັນຄົນທີ່ແບບບໍ່ດີ ໃນລັກສະນະທີ່ພູດແບບເຮົາຈະເຊັນເຊີໄວ້ເນາະ ຄຳວ່າ ຕຶດໆໆໆນະ ທີ່ນ້ອງເວົ້າ ອັນນັ້ນກະນ້ອງບໍ່ໄດ້ຂະຫຍາຍໃຈຄວາມ ແຕ່ບາງຄົນອາດຈະໄປເອົາປະເດັນນັ້ນຂຶ້ນມາເວົ້າ ເພື່ອຕໍ່ປະເດັນໃຫ້ເປັນການເຂົ້າໃຈຜິດກັນ. ແຕ່ສຸດທ້າຍແລ້ວເຮົາກໍຢາກໃຫ້ເຄົາລົບເຊິ່ງກັນແລະກັນນະ ສຸດທ້າຍແລ້ວບໍ່ມີໃຜຢ້ານໃຜ ແມ່ນການເຄົາລົບໃຫ້ກຽດເຊິ່ງກັນແລະກັນ. ແມ່ນ ຄຳວ່າ ຂໍໂທດເນາະ ຄຳວ່າໃຫ້ອະໄພກັນ ນັ້ນຄືສິ່ງທີ່ເຮົາຢູ່ໃນສັງຄົມໄດ້. ການທີ່ເຮັດງານຢູ່ໃນປະເທດໄທບໍ່ແມ່ນເລື່ອງເລວຮ້າຍ ແນ່ນອນຄັບ ບ່າວແຈັບເນາະ. ຄັບຜົມ ກໍຝາກໄວ້ສ່ຳນັ້ນບ່າວແຈັບນະ ກໍຖືວ່າມີປະເດັນໃດ ມີຂໍ້ຄວາມໃດທີ່ມັນບໍ່ຖືກຕ້ອງ ຄອມເມັນມາ ເຮົາຮັບຟັງແລ້ວຈະເອົາມາຕີແຜ່ໃຫ້ເຮົາສະແດງຄວາມຄິດເຫັນເນາະ ທ່ານຜູ້ຊົມເນາະ ວ່າການທີ່ໄດ້ຜົວຄົນໄທນີ້ ມັນເປັນເລື່ອງເສຍຫາຍບໍ່? ຝາກໄວ້ສ່ຳນີ້ບ່າວແຈັບ. ຄັບຜົມ ສະບາຍດີ ສະຫວັດດີຄັບຜົມ.